ສະບາຍດີທ່ານຜູ້ຊົມໝົດທຸກທ່ານທີ່ເຂົ້າມາຮັບຊົມ. ມື້ນີ້ກະຂ້ອຍຈະມາຖ່າຍຕົວຕັ້ງໃຫ້ທ່ານຜູ້ຊົມໄດ້ເບິ່ງອີກເນາະ. ໂຕະຫີນເນາະ ເຮັດດ້ວຍປູນເດ້ທ່ານຜູ້ຊົມ. ອັນນີ້ມັນຕັ້ງອີງ ຕັ້ງອີງ ເພາະວ່າເຮັດມື້ຕອນແລງວານນີ້ເນາະ ແລະມື້ນີ້ກະຍັງບໍ່ທັນໄດ້ແກະມັນຢູ່ ເພາະວ່າຈະໃຫ້ມັນແຂງໆກ່ອນ ຈັ່ງຊິມາຕອກແບບອອກ ແກະອອກຈາກແບບ. ກະມີຢູ່ ຫຼັກໆກະມີຢູ່ສາມແບບເນາະທ່ານຜູ້ຊົມ ຄືໂຕະທີ່ເຮົາເຮັດນັ້ນກະມີໂຕະອີງ ແລ້ວກະໂຕະໜ້າຍາວ ແລ້ວກະໂຕະມົນກົມ. ມີສີ່ແບບເນາະ ແລ້ວກະໂຕະສີ່ຫຼ່ຽມເນາະ ໂຕະຕັ້ງສັ້ນ. ຂໍໂທດນະທ່ານຜູ້ຊົມທີ່ເວົ້າຜິດເນາະ ມີສີ່ແບບ. ນີ້ ໂຕນີ້ແມ່ນໂຕະສັ້ນເນາະ ນັ່ງໄດ້ສອງຄົນ. ນີ້ ສີຫຼັກໆກະຈະມີຢູ່ ຈະໃຊ້ຢູ່ສອງສີເນາະ ຄືມັນຈະມີສີແບບສີຕັບໝູ ສີນ້ຳຕານເຂັ້ມ ແລ້ວກະມີຢູ່ສີທອງເນາະ. ນີ້ ມີຕ່າງສີທອງໃຫ້ທ່ານຜູ້ຊົມເບິ່ງເນາະ. ນີ້ ເຫັນລາຍເນາະທ່ານຜູ້ຊົມ ຫຼັງຈາກໂປະລຽບຮ້ອຍ ຂັດແລ້ວກະທາສີ ເຮັດລາຍ ແຕ້ມລາຍໃສ່ ກະເຄືອບເງົາ. ກໍຝາກຕິດຕາມແດ່ເດີທ່ານຜູ້ຊົມ ຝາກຕິດຕາມເປັນກຳລັງໃຈໃຫ້ບ່າວປໍເນາະ. ບ່າວປໍຈະຫາເວລາວ່າງໆ ຈະມາເຮັດຄລິບໃຫ້ທ່ານຜູ້ຊົມໄດ້ເບິ່ງ ເພື່ອມີປະໂຫຍດມີສາລະເນາະ. ເຮັດໂຕະຫີນ ເຮັດໄວ້ນັ່ງເອງ. ຖ້າຄົນໃດໄດ້ເຂົ້າມາເບິ່ງກໍຮຽນເອົາ ເອົາໄປເປັນແບບຢ່າງເນາະ ການເຮັດໂຕະຫີນນັ່ງ ໃຊ້ໄວ້ໃຊ້ໃນຄອບຄົວເນາະ. ກະສ່ຳນີ້ລະທ່ານຜູ້ຊົມ ບາຍບາຍ ໂອກາດໜ້າພໍ້ກັນໃໝ່.